ວັນທີ 15 ຕຸລານີ້, ກອງສິລະປາກອນ ກົມໂຄສະນາອົບຮົມ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ໄດ້ຝຶກຊ້ອມການສະແດງຟ້ອນທີ່ເດີ່ນກິລາກະຊວງປ້ອງກັນຄວາມສະຫງົບສະໜາມມ້າ ເພື່ອຮັບໃຊ້ໃນພິທີເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນໃນເດືອນພະຈິກນີ້. ມີຄະນະຮັບຜິດຊອບ ພ້ອມດ້ວຍຄະນະຄູຝຶກ ແລະ ນ້ອງນັກຮຽນ ມສ ໂນນສະຫວ່າງ ຈຳນວນ 350 ນ້ອງ ເຂົ້າຮ່ວມການຝຶກຊ້ອມລາຍການຟ້ອນເຊິ້ງຊ່ວງເຮືອ. ພັນເອກ ນາງ ໄລທອງ ໄຊຍະສອນ ຮອງຫົວໜ້າກົມໂຄສະນາອົບຮົມປ້ອງກັນຄວາມສະຫງົບ ອະນຸກຳມະການສິລະປະວັດທະນະທຳ ບຸກຄະລາກອນແສງ ສີ ສຽງ ພິທີເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ໄດ້ໃຫ້ສຳພາດວ່າ ມື້ນີ້ກອງສິລະປາກອນ ກົມໂຄສະນາອົບຮົມປ້ອງກັນຄວາມສະຫງົບ ໄດ້ຈັດຝຶກຊ້ອມລາຍການສະແດງຟ້ອນເຊິ້ງຊ່ວງເຮືອ ເພື່ອກຽມຄວາມພ້ອມຮັບໃຊ້ໃນພິທີເປີດປິດງານມະຫະກຳກິລາແຫ່ງຊາດຄັ້ງທີ 12 ເຊິ່ງນັກສະແດງທີ່ໄດ້ປະກອບສ່ວນມີສອງພາກສ່ວນຄື ນັກສະແດງຈາກກົມໂຄສະນາອົບຮົມ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ຈຳນວນ 50 ສະຫາຍ ແລະ ນ້ອງນັກຮຽນທີ່ມາຈາກ ມສ ໂນນສະຫວ່າງ ເມືອງໄຊເສດຖາ ຈຳນວນ 350 ນ້ອງ. ການຝຶກຊ້ອມຄັ້ງນີ້ແມ່ນເລີ່ມລົງສະໜາມຝຶກຊ້ອມຕົວຈິງຄັ້ງທຳອິດ, ແຕ່ເຫັນໄດ້ວ່າຄະນະຮັບຜິດຊອບ ພ້ອມດ້ວຍຄະນະຄູຝຶກໄດ້ເອົາໃຈໃສ່ປະຕິບັດຕາມແຜນການທີ່ໄດ້ກຳນົດໄວ້ ແລະ ນ້ອງນັກຮຽນກໍເອົາໃຈໃສ່ການຝຶກຊ້ອມ ພ້ອມທັງຮັກສາໄດ້ລະບຽບວິໄນເປັນຢ່າງດີ. ພັນເອກ ນາງ ໄລທອງ ໄຊຍະສອນ ຍັງໃຫ້ຮູ້ອີກວ່າ ນັບແຕ່ນີ້ເປັນຕົ້ນໄປແມ່ນຈະໄດ້ເລີ່ມຝຶກຊ້ອມ ໃຫ້ບັນດານ້ອງນັກຮຽນຟ້ອນໃຫ້ມີຄວາມຄ່ອງແຄ້ວ, ມີຄວາມພ້ອມພຽງ, ຖືກຈັງຫວະ ແລະ ໃຫ້ມີຄວາມສວຍງາມ ເພື່ອກຽມພ້ອມເຂົ້າຮ່ວມຊ້ອມລາຍການເປີດຢູ່ເດີ່ນສະໜາມກິລາແຫ່ງຊາດຫຼັກ 16 ໃນວັນທີ 29 ຕຸລາ ແລະ ໃນວັນທີ 3 ພະຈິກ 2025 ຈະໄດ້ສະແດງຜ່ານຄະນະນຳຄັ້ງທີ 1 ແລະ ຊ້ອມຜ່ານຄະນະນຳຄັ້ງທີ 2 ໃນວັນທີ 13 ພະຈິກ ໃຫ້ມີຜົນສຳເລັດຢ່າງຈົບງາມ ເພື່ອກຽມສະແດງຮັບໃຊ້ໃນມື້ເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການໃນວັນທີ 15 ພະຈິກນີ້. ມື້ນີ້ຂ້າພະເຈົ້າໂດຍຖືກມອບໝາຍຈາກຄະນະພັກຄະນະກົມໂຄສະນາອົບຮົມ ໃຫ້ລົງຊຸກຍູ້ຕິດຕາມກວດກາກ່ອນສະແດງວັດທະນະທຳເຊິ້ງຊ່ວງເຮືອເນາະ, ໃຊ້ຈຳນວນຄົນຢູ່ 400 ຄົນ, ເຊິ່ງນຳໃຊ້ນັກສະແດງຈາກກອງສິລະປາກອນຂອງກະຊວງປ້ອງກັນຄວາມສະຫງົບ ກັບນັກຮຽນມາຈາກ ມສ ໂນນສະຫວ່າງ. ເຊິ່ງການຝຶກຊ້ອມມື້ນີ້ຕາມແຜນຂອງຄະນະຮັບຜິດຊອບຂະບວນການເປີດປິດນັ້ນ ສະເພາະກ່ອນເຊິ້ງຊ່ວງເຮືອ ພວກເຮົາຈະນຳໃຊ້ສະຖານທີ່ຢູ່ເດີ່ນສະໜາມມ້າເນາະ, ກໍຄືເດີ່ນຂອງກະຊວງປ້ອງກັນຄວາມສະຫງົບພວກເຮົາ ແລະ ຢູ່ໃນແຜນຂອງຄະນະຮັບຜິດຊອບ ຄາດກະວ່າວັນທີ 29 ເດືອນ 10 ເນາະ ຈະໄດ້ມີການຝຶກຊ້ອມລວມລາຍການສະແດງໃຫຍ່ຢູ່ສະໜາມກິລາຫຼັກ 16 ເນາະ ແລະ ວັນທີ 3 ເດືອນ 11 ແມ່ນສະແດງຜ່ານຄະນະນຳຄັ້ງທີ 1 ເນາະ ຢູ່ສະໜາມກິລາຫຼັກ 16. ສະນັ້ນ ເພື່ອເປັນການກະກຽມຄວາມພ້ອມໃຫ້ແກ່ງານມະຫະກຳກິລາແຫ່ງຊາດໃນຄັ້ງນີ້ ດຳເນີນໄປຕາມແຜນການທີ່ທາງຂັ້ນເທິງໄດ້ກຳນົດໄວ້ນັ້ນ, ທາງກະຊວງພວກເຮົາກະມີຄວາມ ຖືວ່າມີການຊຸກຍູ້ອຸປະຖຳເນາະ ໃນການທີ່ວ່ານຳໃຊ້ເດີ່ນຂອງກະຊວງປ້ອງກັນຄວາມສະຫງົບ. ນອກຈາກນັ້ນກະແມ່ນໄດ້ປະກອບສ່ວນດົນຕີເນາະ, ດົນຕີກໍຄືແສງສີສຽງເນາະ, ປະກອບສ່ວນຟຣີ. ສຸດທ້າຍນີ້ ຂ້າພະເຈົ້າໃນນາມຄະນະກົມໂຄສະນາເນາະ ກໍຄືຜູ້ຊີ້ນຳວຽກງານສິລະປະຂອງກະຊວງປ້ອງກັນຄວາມສະຫງົບນີ້ ຝາກເຖິງນັກສະແດງ ກໍຄືຜູ້ກຳກັບການສະແດງເນາະ, ຄູຝຶກ ກໍຄືກ້ອນສວນສະໜາມພວກເຮົາຢູ່ໃນຈຳນວນ 400 ຄົນ ໃນການເຊິ້ງຊ່ວງເຮືອນີ້ ໃຫ້ມີການຝຶກຊ້ອມ ເອົາໃຈໃສ່ເນາະ ເພື່ອວ່າເຮັດໃຫ້ການຝຶກຊ້ອມໃນຄັ້ງນີ້ ຖືວ່າອອກມາດ້ວຍຜົນສຳເລັດອັນຈົບງາມເນາະ ຕາມແຜນການທີ່ຂັ້ນເທິງໄດ້ກຳນົດໄວ້ຫັ້ນເນາະ. ເຈົ້າ ສະບາຍດີ, ຂ້າພະເຈົ້າໃນນາມຄູຝຶກກ້ອນສິລະປະວັດທະນະທຳເນາະ ເພື່ອຈະສະແດງຮັບໃຊ້ງານມະຫະກຳກິລາແຫ່ງຊາດຄັ້ງທີ 12 ຂອງລາວເຮົາ ຂອງນະຄອນຫຼວງເປັນເຈົ້າພາບ. ເພາະສະນັ້ນ ຂ້າພະເຈົ້າໃນນາມຄູຝຶກກ້ອນກຳລັງ ພວກຂ້າພະເຈົ້າໄດ້ຮັບການມອບໝາຍໃນປະດິດຄິດແຕ່ງ ຫຼື ຮັບຜິດຊອບກ້ອນຟ້ອນເຊິ້ງຊ່ວງເຮືອຂອງງານກິລາຄັ້ງນີ້. ນັກສະແດງຂອງພວກເຮົາປະກອບມີສອງພາກສ່ວນ ຄື ໜຶ່ງ ກົມໂຄສະນາ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ແລະ ນ້ອງໆມາຈາກໂຮງຮຽນ ມສ ໂນນສະຫວ່າງ. ໃນນັ້ນພວກເຮົາກໍໄດ້ປະກອບສ່ວນ ກຳລັງຂອງພວກເຮົາແມ່ນ 50 ສະຫາຍ ແລະ ມີນ້ອງໆມາຈາກໂຮງຮຽນ ມສ ໂນນສະຫວ່າງ 350 ນ້ອງ. ຂ້າພະເຈົ້າໃນນາມຄູຝຶກເນາະ ກະມີຄວາມພາກພູມໃຈ ແລະ ເປັນກຽດອັນສູງສົ່ງທີ່ໄດ້ຮັບຜິດຊອບກ້ອນກຳລັງຂອງພວກເຮົາໃນຄັ້ງນີ້ ແລະ ກໍຂໍຮຽກຮ້ອງກ້ອນກຳລັງ ຫຼືວ່ານ້ອງໆ ຄູອາຈານ ແລະ ກະບັນດານັກສະແດງມາຈາກ ມສ ໂນນສະຫວ່າງນັ້ນ ຂໍໃຫ້ຮັກສາລະບຽບວິໄນໃນການຝຶກຊ້ອມ, ປະຕິບັດໂມງເວລາໃນການຝຶກຊ້ອມ ແລະ ກໍຂໍໃຫ້ຮັກສາສຸຂະພາບ ເພື່ອໃນການຝຶກຊ້ອມໃນຄັ້ງນີ້ ເພື່ອໃຫ້ໄດ້ຕາມຄາດໝາຍ ແລະ ຕາມຈຸດປະສົງ ມີຄວາມຈົບງາມໃນແກ່ບົດຟ້ອນຂອງພວກເຮົາໃນຄັ້ງນີ້. ຂ້າພະເຈົ້າມີຄວາມຮູ້ສຶກເນາະ ໃນການເຂົ້າຮ່ວມງານກິລາເປີດປິດຂອງກ້ອນສະແດງ ກ້ອນກຳລັງຂອງເຊີງບຸນຊ່ວງເຮືອຂອງພວກເຮົາທີ່ນະຄອນຫຼວງເປັນເຈົ້າພາບເນາະ. ຂ້າພະເຈົ້າກໍມີຄວາມດີໃຈ ແລະ ພາກພູມໃຈເນາະ ທີ່ມີສ່ວນຮ່ວມ ຖືວ່າເປັນຕົວແທນ ຫຼື ຕາງໜ້າໃຫ້ນະຄອນຫຼວງເຂົ້າຮ່ວມກິດຈະກຳໃນຄັ້ງນີ້ເນາະ. ອີກເທື່ອໜຶ່ງກະຂໍການຮ່ວມໄມ້ມືນຳຜູ້ປົກຄອງນັກຮຽນຂອງໂຮງຮຽນ ມ.ປາຍ ໂນນສະຫວ່າງ ເພາະວ່າກ້ອນກຳລັງຂອງນັກຮຽນພວກເຮົາທີ່ເຂົ້າຮ່ວມສະແດງໃນຄັ້ງນີ້ກະມີຈຳນວນ 350 ນ້ອງເນາະ ເປັນຍິງ 175 ນ້ອງ. ຊັ້ນຮຽກຮ້ອງນຳຜູ້ປົກຄອງນັກຮຽນຈົ່ງອຳນວຍຄວາມສະດວກ ເພື່ອເຮັດໃຫ້ໄດ້ໃຫ້ລູກຫຼານນັກຮຽນໄດ້ເຂົ້າຮ່ວມກິດຈະກຳໃນຄັ້ງນີ້ເນາະ ເພື່ອໃບໜ້າໃບຕາອັນໃໝ່ຂອງນະຄອນຫຼວງວຽງຈັນ ກໍຄືງານມະຫະກຳກິລາຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ເຮັດໃດໃຫ້ມັນສົມກຽດສັກສີ ຖືວ່າເຮົາເປັນໃຈກາງຂອງນະຄອນຫຼວງວຽງຈັນ. ຂອບໃຈ. ສະບາຍດີ, ນ້ອງຊື່ ດວງຖາວອນ ສຸລິນາ ເປັນຕາງໜ້ານັກຮຽນໂຮງຮຽນ ມ.ປາຍ ໂນນສະຫວ່າງ. ມື້ນີ້ນ້ອງຮູ້ສຶກເປັນກຽດທີ່ໄດ້ເປັນສ່ວນໜຶ່ງກ່ຽວກັບການສະແດງສິລະປະເປີດປິດກິລາແຫ່ງຊາດທີ່ນະຄອນຫຼວງຂອງເຮົາເປັນເຈົ້າພາບ. ພວກນ້ອງເອງຈະພະຍາຍາມເຮັດໃຫ້ການສະແດງອອກມາສົມບູນ ແລະ ສວຍງາມທີ່ສຸດ. ຂໍຂອບໃຈ.